ຕອນນີ້ມີງົບເພິ່ນໃຫ້ມາຄ່າສ້າງ 17 ລ້ານ. ຄ່າສ້າງ 17 ລ້ານ. ໂດຍ ຕົວຊື້ວັດຖຸອຸປະກອນກໍຍັງຢູ່ 12 ລ້ານ ເພິ່ນຝາກມາໃຫ້ມາ. ຕອນນີ້ມີງົບເພິ່ນໃຫ້ມາຄ່າສ້າງ 17 ລ້ານ. ຄ່າສ້າງ 17 ລ້ານ. ໂດຍ ຕົວຊື້ວັດຖຸອຸປະກອນກໍຍັງຢູ່ 12 ລ້ານ ເພິ່ນຝາກມາໃຫ້ມາ. ດຽວພີ່ນ້ອງ ໃຫ້ນ້ອງເພິ່ນຫົດຜັກຮຽບຮ້ອຍກ່ອນ ແລ້ວກະບ່າວຕູນກໍຊິແຈ້ງຂ່າວດີໃຫ້ນ້ອງເພິ່ນ ພີ່ນ້ອງ ເພາະວ່າບ່າວຕູນກໍໄດ້ຮັບງົບສົມທົບບ້ານນີ້ແຫຼະ ສົມທົບສ້າງບ້ານຈຳນວນໜຶ່ງ ພີ່ນ້ອງເອີຍ. ບ່າວຕູນມີເລື່ອງຊິມາແຈ້ງ ກໍເປັນຂ່າວດີສຳລັບຄອບຄົວຂອງນ້ອງເພິ່ນ ພີ່ນ້ອງເນາະ 2,638,000 ກີບ. ທີ່ຈິງມັນກໍຫຼາຍກວ່ານັ້ນ. ໂອເຄ ພີ່ນ້ອງ ເປີດພາບມາ ເບິ່ງ ໃຫ້ນ້ອງຈັບຢ່າງໃດ ໃຫ້ໄດ້ຍິນສຽງບ່າວເມກນຳ. ອ້າວ ມານີ້ວະ ກ້ອງມັນຢູ່ແຄມໂພດ. ວ່າຊິໄປຫຍັບກ້ອງກ່ອນ. ເອົາມາອີກ ໄກໂພດ. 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 ນັ້ນແຫຼະ. ຊັ້ນນີ້ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ເປີດພາບມາກະກັບທີມງານພີ່ນ້ອງ ກະມີແຕ່ບໍ່ມີບ່າວເຈັບ. ຄລິບນີ້ບ່າວເຈັບເພິ່ນໄປອັນພຸ້ນແຫຼະ ໄປຫາເຄສໃໝ່ ທາງພໍ່ບ້ານເພິ່ນແນະນຳ. ກະຢ່າລືມໄປເບິ່ງຊ່ອງຂອງບ່າວເຈັບເພິ່ນເດີ ວ່າເປັນຈັ່ງໃດພີ່ນ້ອງ. ບາງເທື່ອເຮົາກະເບິ່ງຄືກັນນັ້ນແຫຼະ ແຕ່ມາມື້ໜ້າກະຊິໄປນຳກັນ. ແຕ່ວ່າຕອນນີ້ເຮົາກະມາທາງນີ້ ບ່າວເຈັບໄປທາງນັ້ນ. ປ່ຽນກັນ ເນາະ ປ່ຽນກັນໄປ. ທາງນີ້ ທາງນີ້ ໄກບໍ່ ບໍ່ໄກເນາະ. ໂດຍ. ເອົາ ພີ່ນ້ອງເອີຍ ກະບໍ່ໄດ້ມີຫຍັງຫຼາຍ ກະມີແຕ່ຊິມາຫານ້ອງຈັນທະນາ ພີ່ນ້ອງ. ສຳລັບບ່າວຕູນເອງກະມີງົບກະຈຳນວນໜຶ່ງ ພີ່ນ້ອງ. ແຕ່ວ່າກ່ອນຊິໄປແຈ້ງນ້ອງຈັນທະນາເພິ່ນ ກະຊິຖາມທາງທີມງານກ່ອນ ວ່າປັດຈຸບັນນີ້ໄດ້ງົບເທົ່າໃດ ແລ້ວກະໄດ້ຊື້ຫຍັງແດ່ ແລ້ວກະມີງົບຫຍັງແດ່ ພໍແລ້ວບໍ່ ຫຼືວ່າຈັ່ງໃດ ພີ່ນ້ອງເນາະ. ສຳລັບການສ້າງບ້ານນ້ອງຈັນທະນານີ້ ຈະເລີ່ມຂຶ້ນມື້ໃດ ເປັນຈັ່ງໃດ ພີ່ນ້ອງເນາະ. ກະຄົນແລກເລີຍຄືຈະຖາມບ່າວນົງ ເປັນຈັ່ງໃດບ່າວນົງ ໄມ້ນີ້ພ້ອມແລ້ວບໍ່ສ່ຳນີ້? ໄມ້ບໍ່? ໂດຍ. ຍັງແຕ່ເສົາຫັ້ນແຫຼະ. ໂອ້ ຍັງແຕ່ເສົາ. ໂດຍ ທາງອ້າຍແດງເພິ່ນເດ້ ເພາະວ່າກັບທີມງານກະຈ່າຍໝົດແລ້ວເນາະ ໃຫ້ເພິ່ນ ມື້ນັ້ນກັບນ້ອງເມກ. ຄັນຄວາມໝາຍຄືຄັນເສົາມານີ້ແມ່ນເລີ່ມເລີຍ. ເລີ່ມເລີຍ. ເພາະເງິນຄ່າສ້າງ ນ້ອງເມກກະແຈ້ງແລ້ວເນາະ. ຄ່າສ້າງນີ້ເທົ່າໃດ ທີ່ເຫັນນີ້ແມ່ນ 17 ເນາະ. 17 ລ້ານ. 17 ລ້ານ. ແລ້ວກະແມ່ນອ້າຍແດງ ເຈົ້າເກົ່າເຈົ້າເດີມ ພີ່ນ້ອງ ກະທີມງານລາວໃຕ້ຫັ້ນແຫຼະ ອ້າຍແດງກະສ່ຳທີມງານລາວໃຕ້. ທີມງານດຽວ. ໂດຍ ສ່ຳທີມງານດຽວກັບທີມງານເຮົານີ້ແຫຼະ ເພິ່ນເປັນຊ່າງ. ໂດຍ. ເຮົາເປັນຈັບກ້ອງ ແລ້ວກະເວົ້າປະໆໆໆ. ເປັນສະພານ. ໂດຍ. ມີແຕ່ເສົາ ແລ້ວກະໄມ້ເສັ້ນນີ້ກະບໍ່ພໍ. ໄມ້ເສັ້ນບໍ່ພໍບໍ່? ບໍ່ພໍ ເພາະນີ້ມັນມີແຕ່ 70 ນີ້. ໂດຍ. ມັນຖືປະມານ 100 ນີ້ແຫຼະ 100 ປາຍ. ຂະໜາດເທົ່າໃດເຮືອນ? 5 ຄູນ 6. 5 ຄູນ 6 ໄມ້ 70 ບໍ່ພໍ. ໂດຍ. ເພາະເຫັນນ້ອງນ້ຳຝົນກະອ້າຍແດງໃຫ້ກະເທົ່າໃດແຫຼະ ໃຫ້ 60 ເນາະ. ໂດຍ. ສະເພາະແຕ່ໄມ້ເສັ້ນນີ້ 60 ໄປເດ້ອ້າຍແດງ ແຕ່ຍັງບໍ່ພໍ. ບໍ່ພໍ. ລູກຕັ້ງນີ້ບໍ່ພໍ. ຈົນໄດ້ສັ່ງໄມ້ລູກຕັ້ງໃໝ່ເດ້ ເຫັນເພິ່ນເຮັດ. ຂະໜາດອັນເຮືອນນ້ອງກະເດີຍນ້ອຍໆ ແລ້ວກະບໍ່ໄດ້ແອ້ມຮອບ ຍັງເຂົ້າ 100 ແຫຼະ. ເສັ້ນແນວນີ້ຕອນນັ້ນ ນ້ອງກະເດີຍກະແອ້ມນັ້ນຊີ້ເນາະ. ໂດຍ. ກະ 100 ອີ່ຫຼີເດ້ ນ້ອງກະເດີຍກະ 5 ຄູນ 6 ບໍ່? 5 ຄູນ 6 ຄືກັນ. 5 ຄູນ 6 ເນາະ. ແມ່ນ 5 ຄູນ 6 ຄືກັນ. ແຕ່ວ່າເຮືອນໂມເດີນຕອນ ເຮືອນໂມເດີນ. ຕອນນີ້ບໍ່ແມ່ນໂມເດີນ. ອັນນີ້ບໍ່ແມ່ນໂມເດີນ ອັນນີ້ແບບຫຼັງຄືເຮືອນນ້ອງພິນ ນ້ອງພິນ. ຫຼັງນັ້ນນີ້ເຂົາເອີ້ນວ່າຫຼັງຫຍັງວະ? ຫຼັງກຸບເນາະ ຫຼັງນັ້ນນີ້. ແລ້ວກະຊິຖາມຕອນນີ້ ປັດຈຸບັນນີ້ ງົບນະແມ່ນນຳທີມງານນີ້ແມ່ນມີນຳຜູ້ໃດແດ່? ມີແຕ່ທາງບ່າວຕຽງແຫຼະ. ທາງບ່າວຕຽງບໍ່? ໂດຍ. ທາງບ່າວຕຽງເພິ່ນ ມີປະມານເທົ່າໃດລະ? ຕອນນີ້ມີງົບເພິ່ນໃຫ້ມາຄ່າສ້າງ 17 ລ້ານ. ຄ່າສ້າງ 17 ລ້ານ. ໂດຍ ຕົວຊື້ວັດຖຸອຸປະກອນກະ ຍັງຢູ່ 12 ລ້ານ ເພິ່ນຝາກມາໃຫ້ມື້ນັ້ນ. ອໍ ພໍດີມີອ້າຍຮັກ ເພິ່ນເປັນຄົນຫວຽດ ມາໃຫ້ອີກ 2 ລ້ານ ເຫຼືອ 14 ລ້ານ. ສະແດງວ່າຕອນນີ້ເງິນທີ່ຍັງເປັນຕົວເລກຢູ່ ຍັງເປັນແບບເຮົາເຫັນເປັນຕົວເລກ ແລ້ວເປັນໜ້າເງິນ ກໍຄື 14 ລ້ານ. ບວກກັບຄ່າສ້າງກໍຄື 31 31 31 ລ້ານ. ຫ້ອງນ້ຳຕ່າງຫາກ 10 ລ້ານ. ມີຫ້ອງນ້ຳອີກບໍ່? ໂດຍ. ໂອ້ ຫ້ອງນ້ຳປະມານເທົ່າໃດ? 10 ລ້ານ. 10 ລ້ານເນາະ. ຫ້ອງນ້ຳ 10 ລ້ານ ແລ້ວກະເງິນທີ່ຈະສ້າງເຮືອນ ສະເພາະຊື້ອຸປະກອນນີ້ປະມານ 14 ລ້ານ. ໂດຍ. 14 ລ້ານນີ້ ຄິດວ່າເຮົາ ສົມມຸດເຮົາຊື້ນີ້ ຈະຊື້ຫຍັງແດ່ ຊື້ໄດ້ຫັ້ນນະ? ໄດ້ນີ້ ຫຼັງຄານີ້ໄດ້ແລ້ວ ເຫຼືອຢູ່. ຫຼັງຄານະ ຫຼັງຄາໜ້າຈະໄດ້ເນາະ. ໂດຍ. ຄັນຊັ້ນນີ້ເຮົາມາຕັ້ງງົບແບບນີ້ເລີຍ ງົບຕົວ 14 ລ້ານນີ້ແມ່ນງົບຫຼັງຄາເລີຍ. ໂດຍ. ເພື່ອວ່າມີແບບ FC ຫຼືວ່າຜູ້ໃຫຍ່ໃຈບຸນເພິ່ນເຫັນ ຜ່ານມາເຫັນຄລິບຂອງເຮົາ ແລ້ວກະເພິ່ນຢາກຈະມາຊ່ອຍ ເພື່ອເພິ່ນໄດ້ຈັບຈຸດໄດ້ວ່າຈະຊ່ອຍບ່ອນໃດບ່ອນໃດຫັ້ນນະ ແບບນັ້ນ. ສະແດງວ່າຫຼັງຄານີ້ແມ່ນໄດ້ແລ້ວ ກໍຍັງແຕ່ແອ້ມ ຝາແອ້ມ ແລ້ວກະວົງກົບບານປະຕູ. ໂດຍ ເທົ່ານັ້ນແຫຼະ. ເທົ່ານັ້ນ. ແອ້ມກໍດຽວນີ້ກໍປະມານ 10 ລ້ານແລ້ວບໍ່? ປະມານນັ້ນແຫຼະ. 10 ລ້ານນະເດ້. 10 ປາຍຫັ້ນແຫຼະ. 10 ປາຍລ້ານ 20,000 ເດ້ 20,000 ບາດ. ໂດຍ ແລ້ວກໍວົງກົບກໍປະມານ ວົງກົບ 10 ປາຍ. ກົບບານປະຕູ. ວົງກົບບານປະຕູກໍ 10 ປາຍແຫຼະ. ເກືອບ 10 ນີ້ແຫຼະ. ຊິວ່າງ່າຍໆກໍສ່ຳຍັງອີກ 20 ກວ່າລ້ານ. ເບິ່ງເດີ ໜຶ່ງ ສອງ ສາມ ສີ່ ສີ່ວົງ. ສີ່ວົງເນາະ. ຫ້າກັບປະຕູ. ຫ້າກັບປະຕູໃຫຍ່. ກໍບໍ່ເຖິງດອກ ປະມານເປັນໝື່ນນີ້ແຫຼະ ປະມານໝື່ນກວ່າ. ໂດຍ. ແຕ່ເຮົາກໍຕ້ອງໄປເບິ່ງຕົວຈິງເນາະ ວ່າລາຄາມັນຂຶ້ນຫຼືລົງເດ້. ໂດຍ ໂດຍ. ໂອເຄ ມີແຕ່ວ່າຈັ່ງຊັ້ນແຫຼະ ນ້ອງກໍຊິເຂົ້າໄປຫາທາງນ້ອງຈັນທະນາ ແລ້ວກໍແມ່ເພິ່ນ ຊິໄປແຈ້ງຂ່າວດີ. ໂດຍ ໂດຍ ໂດຍ. ນ້ອງເພິ່ນ. ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ. ໂດຍ ໂດຍ. ໄປພີ່ນ້ອງ ໄປຫານ້ອງຈັນທະນາກ່ອນ. ໄມ. ໂອເຄ ຮ້ອນ ຮ້ອນ ໂທລະສັບມັນຊິເດັ່ງຕະຫຼອດ. ນີ້ແຫຼະເຮືອນຊານບ້ານຊ່ອງຂອງນ້ອງເພິ່ນ ພີ່ນ້ອງ ກໍຕິດດິນ ພີ່ນ້ອງເອີຍ. ບ່າວຕູນຍັງບໍ່ເຄີຍໄດ້ເຂົ້າເຮືອນຊານບ້ານຊ່ອງຂອງນ້ອງຈັກເທື່ອ ພີ່ນ້ອງ. ດຽວບ່າວຕູນຊິລອງເຂົ້າໄປຖ່າຍຈັກເລັກຈັກນ້ອຍກ່ອນວ່າເປັນຈັ່ງໃດ. ຂໍອະນຸຍາດເດີ. ແບບນີ້ພີ່ນ້ອງ ນີ້ ເພິ່ນມຸງແບບຈັ່ງຊີ້ພີ່ນ້ອງ ໜ້ອຍດຽວເຮືອນນີ້. ນີ້ ອັນນີ້ກໍຄືຂອງບ່າວເມກເພິ່ນຊື້ເຫຼັກຕະປູພີ່ນ້ອງ ທີ່ຈະສ້າງບ້ານ. ນີ້ເຮືອນຄົວຢູ່ບ່ອນນີ້ ແລ້ວກໍຢູ່ນີ້ມັນຈະແມ່ນບ່ອນນອນ ບ່ອນນອນນີ້ເອົາຕູ້ມາກັ້ນພີ່ນ້ອງເອີຍ. ນີ້ ມຸງກໍຈະປະມານນີ້. ໂອ້ເຈົ້າ ຝົນຕົກພະໃສ່ໂລດແຫຼະເຮືອນນີ້ ແຕ່ກໍບໍ່ວ່າກັນພີ່ນ້ອງ. ທາງນ້ອງຈັນທະນາເພິ່ນກໍກຳລັງຊິໄດ້ແລ້ວພີ່ນ້ອງ ຈະແລ້ວຫຼືບໍ່ແລ້ວກໍອີກເລື່ອງໜຶ່ງພີ່ນ້ອງ ແຕ່ນ້ອງ ຢ່າງໜ້ອຍນ້ອງເພິ່ນກະໄດ້ແລ້ວພີ່ນ້ອງເອີຍ. ໄປຫານ້ອງຈັນທະນາ ນ້ອງເພິ່ນກຳລັງຫົດຜັກພີ່ນ້ອງ. ນ້ອງທະນາເພິ່ນກຳລັງຫົດຜັກ. ໂອ້ ນີ້ ນຸ່ງຊຸດນັກຮຽນຫົດຜັກເລີຍ. ສະບາຍດີລະ. ສະບາຍດີ. ໂອ້ ໂດຍ ໂດຍ ໂດຍ. ຫົດຜັກບໍ່? ໂດຍ. ດຸແທ້. ເອົ້າ ຫົດກ່ອນ ຫົດກ່ອນ. ນີ້ ພີ່ນ້ອງເອີຍ ຊິຕັ້ງກ້ອງຢູ່ນີ້ ແລ້ວກໍຊິລອງຍ່າງໄປເບິ່ງ. ຫົດ ຫົດ. ໂອ້ ທາງນີ້ກໍຍັງເນາະ ຍັງບໍ່ທັນໄດ້ຫົດ. ພຸ້ນແຫຼະພີ່ນ້ອງເອີຍ ນ້ອງເພິ່ນຫົດທາງພຸ້ນ ດຽວຊິໄປພາພໍ່ແມ່ພີ່ນ້ອງໄປເບິ່ງນຳກັນ. ພີ້ ໂອ້ ອັນນີ້ໃໝ່ລະ ໃສ່ໃໝ່. ສະບາຍດີອີກຄັ້ງເດີ. ສະບາຍດີພໍ່ແມ່ພີ່ນ້ອງເປັນບໍ່? ສະບາຍດີເດີພໍ່ແມ່ພີ່ນ້ອງ. ສະບາຍດີເດີພໍ່ແມ່ພີ່ນ້ອງ. ໂດຍ ເອົາ ສ່ຳນັ້ນລະ. ເທື່ອໜ້າກະຖ້າທີມງານຖ່າຍກະມີແຕ່ສະບາຍດີເດີພໍ່ແມ່ພີ່ນ້ອງ ແລ້ວກະແບບນີ້ເດີ. ຕົວຢ່າງວ່າຜູ້ໃດໄປຖ່າຍ ໄປຫານ້ອງ ສົມມຸດວ່ານ້າບ່າວບໍ່ ຫຼືວ່າບ່າວນົງ ບ່າວເມກບໍ່ ບ່າວເຈັບ ຄົນໃດໄປຫານ້ອງ ທັກທາຍຜູ້ນັ້ນກ່ອນເດີ. ຕົວຢ່າງວ່າບ່າວເມກໄປຫານ້ອງ ນ້ອງກະສະບາຍດີເດີບ່າວເມກ ແລ້ວກະສະບາຍດີເດີພໍ່ແມ່ພີ່ນ້ອງ ແນວນັ້ນເດີ. ໂດຍ. ຕົວຢ່າງຄືນ້າບ່າວມາຫາກະສະບາຍດີເດີບ່າວຕູນ ແລ້ວກະສະບາຍດີເດີພໍ່ແມ່ພີ່ນ້ອງ ເຫັນບໍ່? ລອງເບິ່ງ ເອົາ ລອງເປັນບໍ່? ສະບາຍດີເດີ. ສະບາຍ ສະບາຍດີເດີບ່າວຕູນ ສະບາຍດີເດີພໍ່ແມ່ພີ່ນ້ອງ. ໂດຍ ແບບນັ້ນແຫຼະ ຈື່ບໍ່? ຈື່. ແບບນັ້ນເລີຍເດີ. ເອົາ ຫົດ ນີ້ນ້ອງເພິ່ນຫົດຜັກຍັງບໍ່ທັນແລ້ວເທື່ອພຸ້ນ. ໄປ ໄປຕັກນ້ຳກະພຸຍບໍ່ ຫົດຜັກນີ້? ໂດຍ. ນ້ອງເພິ່ນຕັກນ້ຳກະພຸຍຫົດຜັກຕົວເນາະ. ດຽວຈະໄປເບິ່ງແດ່. ຕັກໄດ້ບໍ່? ແລ້ວອາບນ້ຳຢູ່ໃສ? ຢູ່ນີ້. ອາບຢູ່ນີ້ເລີຍບໍ່? ໂດຍ. ເນາະ ເພິ່ນອາບນ້ຳຢູ່ນີ້ພີ່ນ້ອງ ພຸ້ນ. ດຽວພີ່ນ້ອງ ໃຫ້ນ້ອງເພິ່ນຫົດຜັກຮຽບຮ້ອຍກ່ອນ ແລ້ວກະບ່າວຕູນກະຊິແຈ້ງຂ່າວດີໃຫ້ນ້ອງເພິ່ນພີ່ນ້ອງ ເພາະວ່າບ່າວຕູນກະໄດ້ຮັບງົບສົມທົບບ້ານນີ້ແຫຼະ ສົມທົບສ້າງບ້ານຈຳນວນໜຶ່ງພີ່ນ້ອງເອີຍ. ເຂດບ້ານນີ້ຄ່ອນຂ້າງວ່າຝົນບໍ່ຢາກຕົກປານໃດພີ່ນ້ອງ. ເບິ່ງແຕ່ນີ້ແຫຼະ ເມື່ອກີ້ນີ້ຕົກ ຕອນເຮົາຢູ່ເຮືອນນ້ອງພີນ ຕົກ ແຕ່ວ່າຄືແບບມັນຢອກກັນນະ ມັນຕົກໜ້ອຍດຽວ ແປັບດຽວມັນກໍໄປ ພີ່ນ້ອງເອີຍ. ໂທ້ ນີ້ ຮ້ານຫົດຜັກທຸກແລງບໍ່ແບບນີ້? ໂດຍ. ເປັນຫຍັງຄືນຸ່ງຊຸດນັກຮຽນເລີຍ? ມາແຕ່ໂຮງຮຽນບໍ່? ໂດຍ. ຮຽນບໍ່ມື້ນີ້? ອອກແຮງງານ. ໂອ້ ຕອນແລງອອກແຮງງານ ວັນພຸດເນາະ. ໂດຍ. ວັນພຸດອອກແຮງງານພີ່ນ້ອງເອີຍ. ເອົາ ໃຫ້ນ້ອງເພິ່ນໄປຕັກນ້ຳກ່ອນພີ່ນ້ອງເນາະ. ມາແລ້ວ. ມີຜັກຫຍັງແດ່ທີ່ປູກຢູ່ນີ້? ຫື? ຮູ້ເອີ້ນຢູ່ບໍ່ຜັກນີ້? ຫື? ອັນນີ້ຜັກຫຍັງ? ຜັກຫອມປົ່ນ. ຫອມປົ່ນ ແລ້ວກະກົກພິກ ກົກບັກຫຸ່ງ ເພິ່ນປູກຢູ່ນີ້. ມີໝາກອຶພີ່ນ້ອງເອີຍ ຫຼືວ່າຟັກທອງທາງນັ້ນເອີ້ນວ່າ. ມີໝາກເຂືອ ໂອ້ ໝາກເຂືອຍາວເດ້ນະ. ສ່ຳນັ້ນນີ້ເກັບກິນໄດ້ເລີຍເດ້. ເອົາ ໄປ. ນີ້ນ້ອງເພິ່ນໄປຕັກນ້ຳ ກະຍັງບໍ່ທັນໄດ້ແລ້ວເທື່ອພີ່ນ້ອງ. ສຳລັບດິນ ສຳລັບດິນຂອງອັນນັ້ນນະ ນ້ອງຈັນທະນາເພິ່ນກັບແມ່ ຊິແມ່ນຢູ່ນີ້ແຫຼະ. ຄັນໄດ້ສ້າງເຮືອນນີ້ແມ່ນຕ້ອງໄດ້ມ້າງອອກເຮືອນຫຼັງເກົ່ານີ້ ແລ້ວກໍມາປູກເຮືອນໃໝ່ຢູ່ນີ້ເລີຍພີ່ນ້ອງ ຕາມທີ່ບ່າວຕູນໄດ້ຖາມມື້ນັ້ນຫັ້ນ ແລ້ວກໍຖາມທີມງານບ່າວອານົງ ແມ່ນປະມານນັ້ນພີ່ນ້ອງ. ນີ້ນ້ອງເພິ່ນມາແລ້ວ ບ່າວອານົງທາງຫຼັງພຸ້ນພີ່ນ້ອງ. ໄປເບິ່ງ ໄປເບິ່ງອັນສວນ ເອີຍ ໄປເບິ່ງອັນນ່າ ນ້ອງປາ. ເຮັດຫຍັງນະ? ຢາມເບິ່ງທຸລະກິດບໍ່? ໂອ້ ມີທຸລະກິດຢູ່ນີ້ເຊີຍ ນ້ອງປາ. ທຸລະກິດໃໝ່ ເຮັດນ້ອງປາ. ບ່າວອານົງ ນີ້ ນ້ຳກໍເບິດໄວໆເນາະ. ເອົາ ສະໃຫ້ນ້ອງເພິ່ນພັກຜ່ອນກໍກະເທີນແຫຼະ ຍັງໜ້ອຍດຽວ ຫົດຊ້ຳໃຫ້ມັນແລ້ວກ່ອນ ແລ້ວຈຶ່ງມາຄຸຍກັນເດີ. ໂດຍ. ນີ້ພີ່ນ້ອງ ໝາກເຂືອນ້ອງເພິ່ນ ເຂືອຍາວເດ້ ນີ້. ປາດໂທ້ ແຊບໆ ໝາກເຂືອນີ້ແຊບ. ເຜົາໆ ແລ້ວກະຕຳກັບໝາກເຜັດດິບ ປູ້ ບໍ່ຢາກຊິເວົ້າເຖິງເລີຍຄວາມແຊບພີ່ນ້ອງເອີຍ. ຄ່ອນຂ້າງວ່າດີ ອາກາດຕອນແລງ ອາກາດດີບ້ານອັນນີ້. ຢູ່ຕິດກັບອັນນີ້ທົ່ງນາພີ່ນ້ອງ ວ່າເພິ່ນບໍ່ໄດ້ເຮັດນາແລ້ວ. ກາງຄືນອາດຈະໄດ້ຍິນແຕ່ສຽງກົບສຽງຂຽດເລີຍ ຢູ່ເຂດນີ້. ເອົາ ຍັງເຫຼືອນານດຽວບັດນີ້. ແລ້ວແລ້ວ ບັດນີ້ແລ້ວແລ້ວ. ໄກ່ໄລ່ຕີກັນ. ແລ້ວແລ້ວບໍ່? ຍັງບໍ່? ແລ້ວ. ອໍ ແລ້ວແລ້ວເນາະ. ເອົາ ມາ ບາດນີ້ມານັ່ງຄຸຍກັນຢູ່ນີ້. ເປັນຈັ່ງໃດຮຽນມື້ນີ້? ຮຽນວິຊາຫຍັງ? ວິຊາອັງກິດ. ອັງກິດ. ອໍ ເປັນແຕ່ວ່າພາສາອັງກິດ? ບໍ່. A B C D ເປັນບໍ່? ບໍ່. ເຈົ້າ ນີ້ ບໍ່ມີ ນ້າບ່າວບໍ່ມີພາສາອັງກິດໃນໂຕ. ຢູ່ໃສແມ່ຫຼານ? ຍັງຢູ່ເຮືອນບໍ່ແມ່ຂອງຫຼານ? ໄປເອີ້ນໄດ້ບໍ່? ໄດ້. ໂດຍ ໄປເອີ້ນມານັ່ງຄຸຍກັນຢູ່ນີ້ຈັກຄາວ. ເອົາ ພີ່ນ້ອງ ຕອນນີ້ນ້ອງຈັນທະນາໄປເອີ້ນແມ່ມາແລ້ວ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ໂດຍ ເອົາ ຢູ່ນີ້ກໍໄດ້. ໂດຍ. ມັນຈຶ່ງບໍ່ເຫຼື້ອມ. ຢູ່ນີ້ ຢູ່ນີ້ ມັນຈຶ່ງບໍ່ເຫຼື້ອມ. ນັ່ງລົງກໍໄດ້. ນັ່ງລົງລູກ. ເອີ ກົກໝາກເຜັດ. ເອົາ ພີ່ນ້ອງ ວັນນີ້ກໍ ໂອເຄ ພີ່ນ້ອງ ບ່າວຕູນກໍຊິມານັ່ງເບື້ອງນີ້ແຫຼະ ພີ່ນ້ອງ. ເປັນຈັ່ງໃດ? ກ່ອນອື່ນໝົດຊິຖາມ ເປັນຈັ່ງໃດ ຮູ້ສຶກ ຄວາມຮູ້ສຶກເປັນຈັ່ງໃດຕອນນີ້ ຮູ້ສຶກວ່າຈັ່ງໃດ? ຊິຖາມແມ່ກ່ອນ. ໂດຍ ກະຮູ້ສຶກດີໃຈ. ຮູ້ສຶກດີໃຈເນາະ. ໂດຍ ຮູ້ສຶກດີໃຈ ເພາະວ່າເຮົາກໍເຄີຍທຸກມາຫຼາຍຄັ້ງ ແລ້ວເຮົາກໍບໍ່ເຄີຍມີເຮືອນມີຊານຄືບ້ານຄືເມືອງ ແຕ່ວ່າດຽວນີ້ມີຄົນມາຊ່ວຍ ກະຮູ້ສຶກດີໃຈ ຮູ້ສຶກຕື່ນເຕັ້ນ ຈົນເວົ້າບໍ່ເປັນ. ປະມານນັ້ນພີ່ນ້ອງເນາະ. ໂດຍ. ດຽວແປັບໜຶ່ງກ່ອນ ຊິເບິ່ງກ້ອງໄດ້ຫຼືບໍ່ນີ້. ໂດຍ. ມັນຮ້ອນພີ່ນ້ອງເອີຍ ໂທລະສັບບ່າວຕູນມັນຮ້ອນ ຕ້ອງໄດ້ແປ້ງຕະຫຼອດ. ເອົ້າ ເມື່ອກີ້ນີ້ຮອດໃສ ເມື່ອກີ້ນີ້? ຊິນັ່ງ. ໂດຍ. ເມື່ອກີ້ນີ້ຮອດໃສ ເມື່ອກີ້ນີ້ຖາມເລື່ອງດີໃຈເນາະ. ໂດຍ ເລື່ອງດີໃຈ. ໂດຍ ແລ້ວກະຊິຖາມ ກ່ອນໜ້ານັ້ນ ຕອນທີມງານເຮົາຍັງບໍ່ທັນໄດ້ມາຫາ ບໍ່ໄດ້ມາຖ່າຍ ເຄີຍເບິ່ງຢູ່ບໍ່ ເຄີຍເຫັນຢູ່ບໍ່ທີມງານ? ບໍ່ ເພາະນ້ອງບໍ່ມີໂທລະສັບ. ນ້ອງເດ? ບໍ່. ບໍ່ຮູ້ເລີຍ ບໍ່ຮູ້ເລີຍ ບ່າວຕຽງບໍ່? ບໍ່ ລາວບໍ່ຮູ້. ກໍບໍ່ເປັນຫຍັງ ເພາະວ່າເຮົາເບິ່ງກະມີແຕ່ໄປເບິ່ງນຳໂທລະສັບເຂົາ ນຳໂທລະສັບໝູ່ເຮົາເອງ. ໝູ່ເຮົາມາເປີດໃຫ້ເບິ່ງກະເບິ່ງນຳເພິ່ນ ເພາະເຮົາບໍ່ມີໂທລະສັບ. ໂອເຄ ບາດນີ້ພີ່ນ້ອງເອີຍ ກະທີ່ເອີ້ນ ທີ່ໃຫ້ນ້ອງຈັນທະນາໄປເອີ້ນແມ່ນ້ອງເພິ່ນ ກະເພາະວ່າບ່າວຕູນມີເລື່ອງຊິມາແຈ້ງ ກໍເປັນຂ່າວດີສຳລັບຄອບຄົວຂອງນ້ອງເພິ່ນພີ່ນ້ອງ. ເປັນຂ່າວດີເລີຍແຫຼະ ອາດຈະບໍ່ຫຼວງບໍ່ຫຼາຍເທົ່າຄົນອື່ນ ແຕ່ມັນກໍຫຼາຍສຳລັບເຮົາແລ້ວພີ່ນ້ອງເນາະ. ໂດຍ ແມ່ນ. ແຕ່ວ່າກ່ອນຊິແຈ້ງກະຊິຖາມວ່າຕອນນີ້ ທັງແມ່ນ້ອງຈັນທະນາ ແລ້ວກໍນ້ອງຈັນທະນາ ພໍໄດ້ຮູ້ແລ້ວບໍ່ວ່າມີຫຍັງແດ່ລະ ຄືເງິນມີເທົ່າໃດແດ່ ທີມງານໄດ້ມາແຈ້ງ ໄມ້ຕອກມີເທົ່າໃດແດ່ລະ ຈື່ບໍ່? ກະຫຼາຍ. ຫຼາຍບໍ່? ໂດຍ. ເທົ່າໃດລະ? ຖ້າລວມເປັນເງິນກະ 40 ປາຍລ້ານ. 40 ປາຍ. ໂດຍ. ໂດຍ. ແຕ່ວ່າເລື່ອງໄມ້ນ້ອງບໍ່ຄ່ອຍຮູ້. ອໍ ເລື່ອງໄມ້ບໍ່ຄ່ອຍຮູ້ເນາະ. ໂດຍ. ຄັນບໍ່ຮູ້ ດຽວບ່າວຕູນຊິບອກອີກຄັ້ງໜຶ່ງ ເພາະວ່າເຮົາກໍໄດ້ປະສານງານກັນ ແລ້ວກໍທີມງານ ກໍຄືຕອນນີ້ແມ່ນເຮົາກຳລັງລໍຖ້າໄມ້ຕີນ ໄມ້ເສົານີ້ແຫຼະ. ໂດຍ. ເສົາ ຖ້າເສົາມາແມ່ນຊ່າງເພິ່ນມາເລີ່ມເຮັດເຮືອນເລີຍ. ໂດຍ. ເສົາມາແມ່ນເພິ່ນມາເລີ່ມເຮັດເຮືອນເລີຍ ມາກົບໄມ້ນີ້ແຫຼະ ວຽກຂອງນ້ອງຈັນທະນາ ແລະ ວຽກຂອງນ້ອງກະມີແຕ່ເບິ່ງເພິ່ນນັ້ນແຫຼະ ເບິ່ງຊ່າງ. ໂດຍ. ຄອຍເບິ່ງເພິ່ນ ເອົານ້ຳເອົາໃນໃຫ້ເພິ່ນ. ໂດຍ. ເຮົາມີຫຍັງໃຫ້ເພິ່ນກິນເຮົາກໍໃຫ້. ໂດຍ. ຫາເກັບຜັກກອກຜັກກູດແຖວທົ່ງໄຮ່ທົ່ງນານີ້ລະ ໄປໃຫ້ເພິ່ນກິນ ຖ້າເພິ່ນມາ. ແຕ່ຖາມວ່າມັນຢູ່ໃນກົດເກນບໍ່ໂຕນີ້? ບໍ່ແມ່ນ ຄືແຕ່ວ່ານີ້ແຫຼະຄືສິ່ງທີ່ເຮົາຄວນຕອບແທນເພິ່ນ ເພາະວ່າເພິ່ນກໍມາຊ່ອຍເຮົາເດ້. ໂດຍ. ຄັນເອົາຊ່າງອື່ນມັນຈະແພງກວ່ານີ້ ແຕ່ຊ່າງແດງມັນກໍສ່ຳນັ້ນ. ກໍແຕ່ວ່າຕອນນີ້ນີ້ຍັງແຕ່ຖ້າໄມ້ເດີ. ໂດຍ. ແລ້ວກໍຖ້າຕາມທີ່ບ່າວຕູນໄດ້ຍິນແມ່ນທາງງົບ ທາງບ່າວຕຽງ ແລ້ວກໍບ່າວເມກມາແຈ້ງ ແມ່ນຈະມີຫ້ອງນ້ຳ ຫ້ອງນ້ຳໃນ 10 ລ້ານ. ດີໃຈບໍ່? ຊິໄດ້ຫ້ອງນ້ຳແລ້ວເດ້. ດີໃຈ. ຊິບໍ່ແລ່ນເຂົ້າປ່າແລ້ວບັດນີ້ນະ. ຊິບໍ່ແລ່ນເຂົ້າປ່າແລ້ວ. ຊິບໍ່ແລ່ນເຂົ້າປ່າແລ້ວ ຊິບໍ່ຂໍຫ້ອງນ້ຳເຂົາ. ແລ້ວກໍຊິບໍ່ຂໍຫ້ອງນ້ຳຄົນອື່ນໃຊ້ແລ້ວບາດນີ້. ແລ້ວກໍຊິໄດ້ເຮືອນແລ້ວ ຈະແລ້ວຊ້າແລ້ວໄວ ຂີ້ຮ້າຍຫຼືງາມ ແຕ່ກໍຊິໄດ້ແລ້ວຫັ້ນນະ ຊິໄດ້ເປັນຂອງຕົວເອງແລ້ວບາດນີ້. ໂອເຄພີ່ນ້ອງ ກໍມີແຕ່ວ່າຊິແຈ້ງທັງສອງແມ່ລູກນີ້ເລີຍ ກໍຄືທັງສອງນ້ອງນັ້ນແຫຼະ. ອັນນີ້ກໍເຮົາເອີ້ນແບບຫຼານ. ໂດຍ. ອັນນີ້ເປັນນ້ອງພີ່ນ້ອງ. ໂດຍ. ຄືບ່າວຕູນໄດ້ຮັບງົບສົມທົບຈາກແມ່ຮັກຂອງບ່າວຕູນຢູ່ຝັ່ງໄທ ແມ່ຮັກບ່າວຕູນນ້ອງບອງຫັ້ນແຫຼະນະ ແມ່ຮັກນຳກັນຫັ້ນແຫຼະ ເພິ່ນໄດ້ເຫັນຄລິບທີ່ບ່າວຕູນມາຫານ້ອງເພິ່ນມື້ນັ້ນຫັ້ນ. ໂດຍ. ບ່າວຕູນໄດ້ມາຖາມຊີວິດນ້ອງເປັນຈັ່ງໃດ ແລ້ວກໍຖາມທີມງານວ່າເປັນຈັ່ງໃດ ງົບສ້າງບ້ານເປັນຈັ່ງໃດ ຮອດໃສແລ້ວ ມີຫຍັງແດ່. ທີມງານກໍບອກວ່າປະມານນີ້ ປະມານນີ້ ທີນີ້ເພິ່ນເຫັນແລ້ວກໍເພິ່ນກໍເລີຍຕິດຕໍ່ຫາບ່າວຕູນ ເພິ່ນໄດ້ໂອນມາຈຳນວນ 4,000 ບາດເດີ ຈຳນວນ 4,000 ບາດເງິນໄທ. ບໍ່ຮູ້ເນາະ. ເງິນລາວກໍປະມານຢູ່ 2 ລ້ານປາຍ. ໂດຍ. 2 ລ້ານປາຍ. ເອົາ ຊິໃຫ້ຈັບ ບ່າວຕູນກໍຍັງບໍ່ທັນໄດ້ໃຫ້ ນີ້ເອົາມາເທົ່ານີ້ນຳຮ້ານ. ໂດຍ. ປາຍເທົ່າໃດເທົ່າໃດກໍຢູ່ໃນນີ້ໝົດແຫຼະພີ່ນ້ອງ. ດຽວບ່າວຕູນຊິນັບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເລີຍ. ນີ້ ເອົາຖືກ່ອນ. ເອົາ ໂຕນີ້ມັນໃຫ້ນັບເງິນເປັນບໍ່? ເປັນບໍ່? ເອົາໃຫ້ແມ່ນັບຊະ. ເອົາ ໂຕນີ້ 2 ລ້ານເດີ ລອງນັບເບິ່ງ. ເອົາ ລອງນັບເບິ່ງກ່ອນ. ລອງນັບເບິ່ງ ຄັນຮອດ 10 ໃບນີ້ແມ່ນລ້ານໜຶ່ງ. ເອົາ ນັບ. ພໍແລ້ວ. ນັບຄັນຮອດ 10 ໃບແມ່ນລ້ານໜຶ່ງ. ເອົາ ຈັບເລີຍຈັ່ງຊີ້. ເຈັດ ແປດ ເກົ້າ ລອງນັບ 10 ນັບຄືນເບິ່ງ. ສີ່ ຫົກ ເຈັດ ແປດ ເກົ້າ 10 ໝົດແລ້ວ. ບ່າວຕູນຕົກໃຈເດ້. ນັບປາຍອີກ ເທົ່າໃດປາຍນະ? ສອງ ເທົ່າໃດ? ໃຫ້ແມ່ນັບເບິ່ງ ໃຫ້ແມ່ນັບເບິ່ງ. 5 ແສນ. ຫົກ 6 ແສນ. ອັນນີ້ປາຍນີ້ເທົ່າໃດ ເບິ່ງຊິນັບ 20 30 35 36 37 38 ກໍຄືພີ່ນ້ອງເນາະ 2,638,000 ກີບ. ທີ່ຈິງມັນກໍຫຼາຍກວ່ານັ້ນ ແຕ່ວ່າຖືກຕັດແລ້ວ 3 ເປີເຊັນ ກໍຍັງເຫຼືອເທົ່ານີ້. ໂດຍ. ເພາະວ່າເຮົາໄປເອົານຳຮ້ານເດ້. ໂດຍ. ເຮົາໄປເອົານຳຮ້ານແລກເງິນ ເພິ່ນຕັດເອົາ 2 ເປີເຊັນ ຄ່າພາສີເພິ່ນ. ໂດຍ. ເອົາ ຈັບ. ໂດຍ. ຈື່ເດີ. ໂດຍ. 2,638,000 ກີບ. ໂດຍ. ອັນນີ້ແມ່ນເງິນສົມທົບທີ່ຈະສ້າງບ້ານ. ໂດຍ. ແລ້ວກະເງິນຈຳນວນນີ້ແມ່ນທີມງານເປັນຄົນມ້ຽນເດີ. ໂດຍ. ຫຼືວ່າບ່າວຕູນເປັນຄົນມ້ຽນ. ໂດຍ. ເພາະວ່າຫຍັງ? ເພາະວ່າເຮົາຈະໄດ້ປະສານຫາກັນກັບທີມງານວ່າຈະຊື້ອັນໃດອັນໃດມາກ່ອນ. ໂດຍ. ຕົວຢ່າງວ່າ ງົບນຳເຖົ້າເມກ ນຳເຖົ້າເມກ ງົບນຳບ່າວເມກເທົ່ານີ້ ງົບນຳບ່າວນົງເທົ່ານີ້ ບ່າວນົງຈະຊື້ຫຍັງ ບ່າວເມກຊື້ຫຍັງ ແລ້ວມັນບໍ່ພໍ ຊິໄດ້ສົມທົບກັນ. ໂດຍ. ສົມທົບກັນຊື້ ທັງນີ້ທັງນັ້ນກໍເປັນເງິນຂອງນ້ອງຈັນທະນາ ແລ້ວກໍກັບແມ່ເລີຍສອງຄົນ. ຍິນບໍ່? ຍິນບໍ່? ຍິນ. ແຕ່ວ່າເຮົາຊິມ້ຽນກ່ອນເດີ. ໂດຍ. ມີແຕ່ວ່າບັດຊື້ພຸ້ນລະ ຈຶ່ງຊິໄດ້ແຈ້ງອີກຄັ້ງໜຶ່ງ ເຮົາ ເງິນຈຳນວນນີ້ເຮົາຊື້ຫຍັງແດ່. ໂດຍ. ຊິໄດ້ແຈ້ງກັນທັງສອງນ້ອງໄດ້ຮັບຮູ້ນຳກັນເລີຍ. ໂດຍ. ໂອເຄ ມາບາດນີ້ ໃຫ້ລຸງ ເອີ້ນລຸງເດີ ເອີ້ນບ່າວກໍໄດ້ ແນວໃດ ແລ້ວແຕ່ຖະໜັດ ຖະໜັດ. ກໍໄດ້ ເຮົາຖະໜັດ. ໂອເຄ ເອົາ ບາດນີ້ກໍໃຫ້ທາງຫຼານ ແລ້ວກໍທາງນ້ອງ ຝາກຂອບອົກຂອບໃຈທາງແມ່ຮັກຢູ່ຝັ່ງໄທເດີ. ໂດຍ. ເພິ່ນຢູ່ຝັ່ງໄທ ທີ່ເພິ່ນອິດດູຕົນສົງສານ ແລ້ວກໍເພິ່ນໂອນເງິນມາໃຫ້ ເພື່ອສົມທົບສ້າງບ້ານ ແລ້ວກໍຂອບອົກຂອບໃຈ ແລ້ວກໍອວຍໄຊໃຫ້ພອນໃຫ້ເພິ່ນເດີ. ໂດຍ. ເອົາ. ຂອບຄຸນ ຂອບຄຸນເດີ ແມ່ຮັກທາງຝັ່ງໄທທີ່ໂອນເງິນມາໃຫ້ນ້ອງ ແລ້ວກໍຊ່ວຍເຫຼືອນ້ອງມາຕະຫຼອດ. ນ້ອງກໍຂໍຂອບຄຸນ ຂອບຄຸນ ແລ້ວກໍຊິຂໍອວຍພອນນຳໃຫ້ແມ່ຮັກທາງຝັ່ງໄທ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງຕາມປາດຖະໜາ. ສາທຸ. ສາທຸ. ເອົາ ນ້ອງ ນາງ ຂອບອົກຂອບໃຈເປັນບໍ່? ຄືແມ່ເວົ້າຫັ້ນແຫຼະ ເວົ້າ ຄືແມ່ເວົ້າເມື່ອກີ້ນີ້ ຂອບໃຈຫຼາຍໆເດີແມ່ ທີ່ໂອນເງິນມາໃຫ້ ມາໃຫ້ຫຼານ. ຄັນເວົ້າຍາວບໍ່ເປັນແນວນັ້ນກໍໄດ້. ເວົ້າຈັ່ງ ເອົາ ລອງເບິ່ງ ເອົາ ຂອບໃຈຫຼາຍໆເດີແມ່ ທີ່ໂອນເງິນມາໃຫ້ຫຼານ. ຂອບໃຈຫຼາຍໆເດີແມ່ ທີ່ໂອນເງິນມາໃຫ້ຫຼານ. ເປັນບໍ່? ອວຍພອນເພິ່ນ. ເວົ້າໃໝ່ເບິ່ງ. ເວົ້າໃໝ່ເບິ່ງ ເວົ້າໃໝ່ເບິ່ງ ແລ້ວກໍອວຍພອນເພິ່ນເດີ. ເວົ້າອວຍພອນນຳ. ເອົາ ເວົ້າຄືເວົ້າເມື່ອກີ້ນີ້ແຫຼະ. ຂອບໃຈເດີແມ່ ທີ່ໃຫ້ເງິນໃຫ້ຫຼານ. ອວຍພອນ. ອວຍພອນໃຫ້ເພິ່ນ. ຂໍໃຫ້ສຸຂະພາບແຂງແຮງ. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ລ່ຳໃຫ້ລວຍ. ສາທຸ. ສາທຸ. ຈັ່ງຊັ້ນແຫຼະ. ບໍ່ໄດ້ເວົ້າຍາກດອກ ຈັ່ງຊັ້ນແຫຼະ. ບໍ່ຈຳເປັນຕ້ອງເວົ້າຍາວ ຄຳອວຍພອນ ເວົ້າສັ້ນໆກໍໄດ້ ແຕ່ເວົ້າຈາກໃຈ. ໂດຍ. ເພິ່ນກໍດີໃຈແລ້ວ. ແມ່ນ. ເພິ່ນກໍດີໃຈແລ້ວ ເພິ່ນເບິ່ງຢູ່ເດ້ ຕອນນີ້ເພິ່ນເບິ່ງ ເພິ່ນເບິ່ງຢູ່ເດ້. ເອົາ ດີໃຈນຳເດີ. ໂດຍ. ດີໃຈນຳ ດີໃຈນຳ. ອີກບໍ່ດົນກໍຊິໄດ້ແລ້ວນີ້. ໂດຍ. ດີໃຈນຳ. ກໍຂອບໃຈນຳທາງບ່າວຕູນ. ໂດຍ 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 ໂດຍ. ໂອເຄ ພີ່ນ້ອງເອີຍ ກໍສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງ. ກໍທີມງານກໍລໍຖ້າຢູ່ ບາງເທື່ອກໍຊິໄປ ມື້ນັ້ນວ່າຊິໄປຫານ້ອງອັບດຸນ ແຕ່ບໍ່ໄດ້ໄປ ບາງເທື່ອວ່າມື້ນີ້ ເພາະວ່າຄັນມືດບໍ່ຄ່ຳ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວຕູນຈະໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງ. ກ່ອນອື່ນໝົດກໍຂອບອົກຂອບຄຸນທາງແມ່ຫຼາຍໆເດີ ທີ່ໃຫ້ບ່າວຕູນເປັນສະພານບຸນໃນຄັ້ງນີ້ ແລ້ວກໍຊັບພອດບ່າວຕູນມາຕະຫຼອດ ຕັ້ງແຕ່ນັ້ນມາຈົນຮອດປັດຈຸບັນນີ້ ແລ້ວກໍໂອນເງິນມາຄັ້ງນີ້ຈຳນວນ 10,000 ບາດ ຫຼືວ່າ 2,638,000 ກີບ ເພື່ອມາໃຫ້ມາສົມທົບໃຫ້ນ້ອງຈັນທະນາ ແລ້ວກະແມ່ນ້ອງເພິ່ນ ເພື່ອໄດ້ສ້າງບ້ານ. ຈັ່ງໃດກໍຂໍໃຫ້ແມ່ຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆ ທັງຄອບທັງຄົວ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ ສາທຸ. ໄປພີ່ນ້ອງ ພົບພໍ້ກັນໃໝ່ເດີ ສຳລັບຄລິບນີ້ ສະບາຍດີເດີ ສະບາຍດີ ສະບາຍດີເດີ ບາຍບາຍ ບາຍບາຍ ບາຍບາຍເດີ ໄປ ບາດນີ້ ນັ່ງກ່ອນ ນັ່ງກ່ອນລູກ ກາບກ່ອນ. ຈຳ.